ຕົວະຕົ້ມຄຳເວົ້າ ເຈົ້າເສຍຫຍັງ ໄກ່ກໍບໍ່ໄດ້ເສຍຈັກໂຕ. ເຈົ້າບັດຊິເສຍໃຈເຮັດຫຍັງ ຂ້ອຍກໍບໍ່ໄດ້ເຫັນໜ້າເຈົ້າ ເຈົ້າກໍບໍ່ໄດ້ເຫັນໜ້າຂ້ອຍ ຂ້ອຍຊິເສຍໃຈ. ໂອ້ຍ ເປີດອັນເພງອັນຜົວເຖົ້ານັ້ນເບິດມື້. ຢາກໄດ້ຫຍັງກໍຊື້ໃຫ້ນັ້ນ. ເລະ ເຫຼື້ອມເທິງແຂນເທິງຄໍນັ້ນ. ໂອ້ຍ ໂດຍ ເຫຼື້ອມເທິງແຂນເທິງຄໍຕິ. ຟັງຢູ່ແລ້ວ ມັນເປີດ ມັນນອນເປີດເບິດ ເບິດຕໍ່ ເບິດຕໍ່ຢູ່ແລ້ວ ອັນເພງຕົວນັ້ນ. ອັນດຽວຫັ້ນບໍ່? ອັນໂທລະສັບນະ ໄດ້ແຕ່ເພງດຽວນະບໍ່? ຄືຊິແມ່ນຢາກໃຫ້ຜົວນີ້ຍິນເບິດ. ຕົວເອງກໍເອົາໄປຄ້ອງຄໍກະ 2 ບາດ ກໍບໍ່ເຫັນເລີຍ ເທົ່າດຽວນີ້ ຈັກເອົາເມືອ ຈັກປະໃນໃສເລີຍ ບໍ່ເຫັນ. ຢ່າເລີຍ. ໄດ້ຍິນເຮັດອັນບໍ່ເວົ້າຕົງເດ້ ຮ້ອງເປີດເພງເອົາ ຕູ້ກໍຟັງແຫຼະ. ເຈົ້າກໍເວົ້າໄປ ຕູ້ມ່ວນແທ້ເພງຕົວນີ້ ເຈົ້າກໍວ່າແນວນີ້ເດ້. ໂດຍ ໂດຍ. ອັນຢູ່ອັນຫ້ວຍລາດເອົາໄປ 3 ບາດ ບໍ່ເຫັນທຸກເນາະ. 3 ບາດອີເຮງນະ. ຄໍມັນບາດໜຶ່ງ ຄໍລູກບາດໜຶ່ງ ຄໍຫຼານບາດໜຶ່ງ ຊື້ມາໃຫ້. ບັດເມືອນັ້ນ ຕົວເອງໄປຊື້ໝາກພິກມື້ນັ້ນ ໃນຕະຫຼາດຫ້ວຍໄລ່ນີ້. ລົງມານອນຢູ່ຫັ້ນເດ້ ນອນຢູ່ເຮືອນຕ່ຳນະເນາະ. ໂດຍ. ເມື່ອພວມຊິໄປນັ້ນ ຍັດໝອນນີ້ ສອງຄົນກັບຫຼານນັ້ນ ລູກຍັງວ່າມັນນ້ອຍ ຫາກໍໄດ້ 12 ປີອີກ ນາງນະ. ເນາະ. ຫຼານນະໜ່ວຍໜຶ່ງ ມັນໜ່ວຍໜຶ່ງບັດນີ້ ຍັດໝອນຮີດນີ້ໄດ໋. ຊື້ໝອນມາໃຫ້ ມັນຍັດ. ໂດຍ. ມາຮອດແລ້ວກໍ ແຕ່ເກົ່າມັນມາຮອດນີ້ລະ ມັນ ເອີຍ ເອີຍ ມາໃສ່ລົດອັນເມຍຜູ້ນັ້ນ. ມາມິດໃສ່ໝອນ ປະລົງນັ້ນແຫຼະ ຍ່າງລົງໄປ. ໄປທາງໃດນ້ອງ ຈັບໂທລະສັບມາແລ້ວກໍໂທໃສ່ ມັນເຫັນບໍ່ ມັນບໍ່ໄປບ່ອນອື່ນ ມັນຈະໄປຖຽງຊຸມນັ້ນ ໄປຫຼິ້ນໄປຫຍັງນະ. ເຫັນບໍ່ເມຍເຕັງ ເອົ້າ ເຫັນແລ້ວແຫຼະ ຂີ່ລົດອັນນຳບັກວອນເມືອເຊໂນພຸ້ນໄດ໋ວ່າຊັ້ນ. ເອົ້າ ເວົ້າອີ່ຫຼີບໍ່ບັດ ເອົາໄປແຕ່ເຫິງເຕີບແລ້ວໄດ໋ວ່າຊັ້ນ ຮອດແລ້ວເຊໂນປານນີ້. ເອົາແລ້ວ ຈັບລົດໄດ້ກໍເອົາເຄື່ອງເອົາຫຍັງຂຶ້ນໄປມ້ຽນຂອງ ໄປຊື້ໝາກພິກຊິມາຜູກແຂນ. ບໍ່ແມ່ນຜູກແຂນກິນດອງນະ ແບບມັນ ບໍ່ແລມາຊ່ອຍນີ້ລະ. ຊິຜູກແຂນໄວ້ໃນເມືອກ່ອນແລ້ວ. ເຮັດໄດ້ຊັ້ນ. ໂດຍ. ແລ່ນລົດໄປຮອດຄິວລົດບັດນີ້ ຮອດຄິວລົດກໍຖາມ ໃສລົດອັນປາກເຊ ໂອ້ຍ ອອກເມືອແລ້ວ ເຂົາວ່າ ຫາກໍອອກຫວ່າງ 15 ນາທີນີ້ວ່າຊັ້ນ. ມີທັນ ຕູ້ ມີຜູ້ໂທຫາເຈົ້າໄດ໋ ຜູ້ຕູ້ ສຽງໂທລະສັບຫຼັງ ຢູ່ພຸ້ນບໍ່? ແມ່ນ ແມ່ນ ຈັກຜູ້ສາວອັນບ້ານໂຄກປະວາຍໄປຈັກ. ຈັກແລ້ວ ຍັງສຽງດັງບໍ່? ແມ່ນ ດັງແຫຼະ ຢູ່ເທິງຫູປະຕູ. ເຮີ້ຍ ເຈົ້າຂຶ້ນໄປເອົາໂທລະສັບແລ້ວ. ກ່ອນເດີ. ໂດຍ. ຈັກກໍເພິ່ນໂທມາ ນຳໄປຮອດເຮືອນຜູ້ໃດ ເອົາເງິນຄ່າດອງຄືນໄດ້ອີກນະ. ໄປຮັບໂທລະສັບນະ. ມີວິຈາລະນະຍານອີກເດ້. ເຂົາໂທມານະ ໂທໄດ້. ເຮົາໂທກັບ ບັດມັນມີສັນຍານ ມັນກໍບໍ່ຮັບ ມັນກໍບໍ່ອັນນັ້ນ. ພີລະໂທ. ຈັກສາວໄປສັງ ສາວຊື່ນັ້ນນັ້ນວ່າ ມີຄົນມາຕົວະຕົວະເນາະ ຕົ້ນຫອມ ອັນແປ້ງຫອມກໍມີຜົວເດ້ເນາະ. ໂອ້ຍ. ອັນນັ້ນແຫຼະ ຂ້ອຍຈັ່ງວ່າມີຜົວ. ສັ່ງແມ່ນ ຄືວ່າແລ້ວມີຜົວ ບັດຜົວບໍ່ໄດ້ຢູ່ນຳ. ຄືມີບອກດີໆວ່າຈະໄດ້ເງິນເນາະ ໄດ້ຜົວແລ້ວ ແຕ່ວ່າຂາດເຂີນເຮືອນແຫ້ງກໍບໍ່ເນາະ. ຊິແມ່ນວ່າ ເຂົາຊິບໍ່ຈັກບໍ່ຫຍັງນັ້ນແຫຼະ ກໍຊິເຮັດໄປນະ ບັດນີ້ລະ. ບັດເວົ້າຫຼາຍແລ້ວມັນ ຂອງມັນນົກມີຫູໜູມີປີກເນາະ. ຄົນບນບ້ານເຫັນໄປຊຸມໄປແຊວໃນເຮືອນເຈົ້າ ເຂົາກໍຊິເວົ້າແລ້ວເນາະ. ແມ່ນແລ້ວ. ຢ້ານຜົວນັ້ນໃໝ່. ຊີ້ນະ ອັນຕາມມັນເວົ້ານັ້ນ. ຂ້ອຍນັ້ນ ຜົວຂ້ອຍເອົາອັນຄົນມາຊຸມມາແຊວໃນເຮືອນນີ້ ລາວກໍໃໝ່ຂ້ອຍແລ້ວ ເພິ່ນວ່ານະ. ຢ້ານ ຈັ່ງໃດເນາະ ຄັນວ່າເນາະ. ຢ້ານໃໝ່ເພິ່ນຄືລົມຊະ. ເອົ້າ ຈັກນຳຜົວມັນ ແຫຼະ ເນາະ. ແຕ່ວ່າສະຫຼຸບຄືຜູ້ສາວບ້ານໂຄກນ້ອຍນີ້ຢ່າຕູ້ເນາະ ຢ່າຮັກແນ່ເລີຍເນາະ. ກໍເອົາຜູ້ສາວບ້ານໂຄກນ້ອຍນັ້ນແຫຼ້ວ. ແຕ່ກີ້ນັ້ນ ອັນບ້ານປ່າຫວາຍນັ້ນເດ້. ໂດຍ ໂດຍ ປ່າຫວາຍ ແຕ່ກີ້ນັ້ນວ່າໃຫ້ເຈົ້າເອົາມາໂລດ ອັນຊຸມມັນ ອັນນີ້ຄືພະເຈົ້າຫັ້ນນະ ໄປເອົານຳມັນແສນໜຶ່ງ ຊົ່ວໂມງລະແສນວ່າຊັ້ນ. ເພິ່ນໄລ່ເອົາເອງບໍ່ ຊົ່ວໂມງລະແສນນະ? ໃຫ້ລາວນະ. ບັດນີ້ແຫຼະ ເສຍເວລາເນາະ. ເອົາໄປມາຕົ້ມແດ່ເດີ ວ່າຊິ ຕົວເອງກໍວ່າຊິໄປແລ້ວມື້ນັ້ນ. ແມ່ນ ໂທມາແຕ່ເຊົ້າ ໂທມາວ່າລູກໃຫ້ເອົາວ່າຊັ້ນ. ເຖົ້າແລ້ວ ເຂົາຊິໄປໃນຕົວນັ້ນເນາະ. ພາກັນຕັ້ງໃຈວ່າຊິ ເອົາທະຫານຜູ້ໜຸ່ມເສເນາະ. ລູກເພິ່ນໃຫ້ເອົາຜູ້ໜຸ່ມບໍ່ ພໍ່ຕູ້ບໍ່? ລູກໃຫ້ເອົາຜູ້ໜຸ່ມ. ທຳມະດາ ແຕ່ວ່າເພິ່ນ ລູກເພິ່ນໃຫ້ເອົານົມ ເພິ່ນເວົ້ານະ. ເອີ ແລ້ວໃຫ້ເອົາຜູ້ໜຸ່ມວ່າ ເອົາຜູ້ໜຸ່ມແລ້ວກໍຖ້າເອົາຜູ້ໜຸ່ມ. ໂດຍ. ກໍເລີຍວ່າຊີ້ແຫຼະ ຢ່າວ່າຂ້ອຍບໍ່ໄປດອກ. ໂດຍ ໂດຍ ໂດຍ. ຂ້ອຍໄດ້ບອກເຂົາແລ້ວ ຂ້ອຍກໍເລີຍໂທບອກກັນ ບ່າວແຜ່ນນ້ອຍ ບໍ່ໄປກໍຢ່າເດີວ່າ ເຂົາບໍ່ໃຫ້ໄປວ່າ ລາວບໍ່ໄດ້ເວົ້າດອກວ່າລາວມີລູກມີຜົວກໍດີ ລາວບໍ່ໃຫ້ໄປວ່າ ລາວບໍ່ໃຫ້ຖ່າຍທອດອອກອາກາດ ແລະລາວຢ້ານຄົນຮູ້ຈັກ. ໂດຍ ໂດຍ ໂດຍ. ເລີຍຢ່າ. ໂອ້ຍ ຕັ້ງໃຈໃສ່ຈັບຈີເນາະພໍ່ໃຫຍ່ເນາະ. ຄັກແນ່ນີ້ເນາະພໍ່ໃຫຍ່ເນາະ. ຊິໄດ້ຜູ້ມາຂໍແລ້ວ ເພິ່ນວ່າຍັງມາລົມຜູ້ບ່າວຢູ່ເນາະ. ອັນນັ້ນແລ້ວຈັ່ງວ່າ ຜູ້ສາວແນວໃດ ຜູ້ນັ້ນວ່າແນວໃດ ເວົ້າແນວໃດວ່ານັ້ນ ຂ້ອຍຈັ່ງວ່າ ໂຕມີວ່າຜູ້ບ່າວມາໝັ້ນ ອັນທອງເພິ່ນວ່າ ອັນ ສະລຶງໜຶ່ງເລີຍເນາະ. ເອີ ສະລຶງໜຶ່ງ. ມັນຕິດນຳມືຄືເກົ່າເນາະ ໃຜອີກເດີ. ອັນເພິ່ນເວົ້ານີ້ເດີນີ້. ໂດຍ. ຕາຍກໍເລື່ອງຂອງເຂົາເນາະ ເຂົາບໍ່ໄດ້ຂ້າເຂົາ. ອັນນີ້ ຕາຍກໍເລື່ອງຂອງເຂົາດອກ ເພິ່ນວ່າ ເພິ່ນບໍ່ໄດ້ຂ້າເຂົາ ເພິ່ນໄປຊ່ວງອັນເດ້. ເພິ່ນເວົ້າວ່າ ເຈົ້າບໍ່ນຸ່ມຄວາມເວົ້າ ເຈົ້າຊິຕົ້ມຫຍັງ? ສົມມຸດວ່າ ມື້ອື່ນເອົາໄກ່ມາຕົ້ມເດີ ຂ້ອຍກໍຕົກລົງກັນແລ້ວວ່າຊິເອົາໄກ່ໄປຕົ້ມເຮືອນເຈົ້າ. ໂດຍ. ແລ້ວກໍບອກພວກອັນຊິລົງເນັດລົງລາຍເຂົາ ເຂົາກໍເອີ້ນເອົາຫໍ່ໝົກໄປເດີ ທຸກຈານເດີ. ຂ້ອຍຊິໄປ ເຈົ້າວ່າຢາກໄດ້ອັນຊົ່ວໂມງລະແສນ ເຂົາກໍຊິໃຫ້. ແຕ່ລະຄົນມັນຈັກຄົນໄປຖ່າຍ ສີ່ຫ້າຄົນ ເຈົ້າກໍຊົ່ວໂມງໜຶ່ງເຈົ້າໄດ້ 4-5 ແສນ ຂ້ອຍເວົ້າໃຫ້ເຈົ້າ. ບາດນີ້ລະເຂົາຕົກລົງແລ້ວ ບາດນີ້ລະ ຂ້ອຍວ່າຊິໄປວ່າເຊົ້ານີ້ ເຈົ້າວ່າ ເຈົ້າເວົ້ານັ້ນປີ້ນ ເວົ້າຫຼາຍລີ້ນປີ້ນຫຼາຍຄວາມ ເວົ້າຄວາມໜຶ່ງວ່າລູກບໍ່ໃຫ້ເອົາ ເຖົ້າແລ້ວ ເວົ້າຄວາມສອງວ່າມີຜູ້ບ່າວແລ້ວ. ເຈົ້າລະປີ້ນໄປເລື້ອຍໆ ຄັນເອົານັ້ນແລ້ວ ຜົວເຈົ້າຈັ່ງບໍ່ສິນທຳ ຈັ່ງຕາຍຈາກເຈົ້າໄປນະ ຄວາມບໍ່ສິນທຳກັບພວກລູກກັບຜົວນັ້ນແຫຼະ. ຄັນເອົາໄປແລ້ວ ມັນກໍຊິມີຄວາມຍາວຈັ່ງຊີ້ແຫຼະ ເລື່ອງຜົວກັບຜົວເກົ່າເຈົ້າຫັ້ນກໍດີເດີ. ເຈົ້າ ຂ້ອຍຊິບອກເຈົ້ານັ້ນ ຊ່ວງຢູ່ໃນກະໂຕເຈົ້ານັ້ນ ເຈົ້າຊິເອົາຜົວໃດກໍເອົາໄປໂລດ. ເອົາ 100 ຜົວກໍແມ່ນ 100 ຜູ້ຄົນຕາຍໂລດແຫຼະນຳເຈົ້ານະ. ຊ່ວງໂຕນີ້ນະເດີ ຂ້ອຍຊິບອກ ຊ່ວງອັນ ຄໍກາດນີ້ ຫາງອັນ ຫາງແຫບນີ້ ເອົາໂລດແຫຼະ. ຄໍກາດ. ອັນນີ້ຂ້ອຍເວົ້າ ບາດນີ້ລາວເວົ້າເດີນີ້ ຟັງສຽງລາວເວົ້າເດີນີ້. ຂ້ອຍຕົວະຕົ້ມຄຳເວົ້າ ເຈົ້າເສຍຫຍັງ ໄກ່ກໍບໍ່ໄດ້ເສຍຈັກໂຕ. ເຈົ້າບັດຊິເສຍໃຈເຮັດຫຍັງ ຂ້ອຍກໍບໍ່ໄດ້ເຫັນໜ້າເຈົ້າ ເຈົ້າກໍບໍ່ໄດ້ເຫັນໜ້າຂ້ອຍ ຂ້ອຍຊິເສຍໃຈ. ເຈົ້າບໍ່ຕ້ອງໂທມາຫາຂ້ອຍກໍໄດ້ບາດນີ້ເດີ ເຈົ້າຕົວະຂ້ອຍຄັກແລ້ວ. ຕົວະຄັກຕົວະແນ່ ປາດນີ້ ອັນນີ້ຈະແມ່ນຕົ້ມຄວາມເວົ້າເນາະ ເຈົ້າກໍດີກັບຂ້ອຍນະ. ໂອ້ 30 ລ້ານ ຂ້ອຍກໍຊິໄປ ມື້ນີ້ກໍຕົກລົງວ່າຊິຊື້ໄກ່ຊື້ກາກັບພວກກັນ ລຸງນິດກໍດີ ເຂົາກໍວ່າຊິໄປນຳຂ້ອຍ ເຂົາວ່າຢ່າຕູ້ເອີຍ ເຂົາວ່າ. ແຕ່ຂະໜາດບ້ານໂຄກປ່າ ບ້ານໂຄກໃຫຍ່ແທ້ໆ ບ່າວແພດນ້ອຍລາວກໍຍັງເວົ້າວ່າ ໂອ້ຍ ເຈົ້າຕູ້ເອີຍ ວ່າ ເຈົ້າຢາກເປັນແນວໃດກໍຕາມເຈົ້າເດີ ເຈົ້າຢາກຈົດປະຫວັດກໍຈົດ ບໍ່ຢາກຈົດກໍເອົາໂລດ ກໍແລ້ວແຕ່ເຈົ້າ. ບາດນີ້ເຈົ້າຫາຄວາມສຸກໃສ່ເຈົ້າຊະ ຂ້ອຍນີ້ຢ່າມັນດອກ ບໍ່ຕ້ອງອັນນັ້ນກັບຂ້ອຍເດີ ບາດນີ້ເດີ. ໃຫ້ແຕ່ຂ້ອຍເສຍໃຈແລ້ວ ບາດນີ້ນະເຈົ້ານັ້ນ. ປາດທິໂທ ໂອ້ຍ ວ່າເຈົ້າຕົວະຕົ້ມຄວາມເວົ້າຄັກເນາະ. ເນາະ ປະຕູ ຟັງເພິ່ນເວົ້າອີກບາດນີ້. ຂ້ອຍກໍຍັງບໍ່ໄດ້ວ່າຜົວເນາະ ເຂົາຍັງບໍ່ໄດ້ມາຂໍ ເຂົາແຕ່ວ່າເຂົາເອົາທອງໝັ້ນຊື່ໆ ອັນນີ້ ເພື່ອຊິຈົດປະຫວັດ ມັນບໍ່ໄດ້ງ່າຍໆເດ້ ເອົາທະຫານເນາະ. ເດືອນໜ້າ ວັນທີ 15 ບາງທີປະຫວັດ. ເວົ້າຄ່ອຍລົງ ຄ່ອຍລົງເນາະ ບາດນີ້ເນາະ. ເດືອນໜ້າເພິ່ນຈົດປະຫວັດກັບຜົວເພິ່ນເອົາທະຫານ. ລາວຊິພາເມືອບ້ານລາວ ຊິພາແກ່ ລາວເນາະ ລາວກໍອາຍ ຍັງ ລາວລະວ່າ ລາວກໍບໍ່ໄດ້ຮ້າຍເຈົ້າດອກ ລາວຊິພາເມືອບ້ານລາວ. ລາວຊິພາເມືອຜົວຢູ່ບ້ານ. ເຈົ້າເດີ ນີ້ເດີ ຄັນວ່າເຈົ້າບໍ່ຕັດສິນໃຈແລ້ວກໍໃຫ້ຜົວເຈົ້າພາໄປບ່ອນໃໝ່ເດີ ບໍ່ມາກໍຢ່າຫາຂ້ອຍ ຂ້ອຍບໍ່ມີຄວາມສາມາດຜົວເຈົ້າດອກ ເວົ້າແບບນັ້ນເດີ. ວ່າຂ້ອຍມັກເຈົ້າ ບໍ່ຫຼືວ່າຫຼອກລວງເຈົ້າມາຫາຂ້ອຍ. ແບບນີ້ນະ ຂ້ອຍບໍ່ຫົວໃຫ້ເຈົ້າດອກ. ໃດກໍຕາມເຈົ້າ ເລື່ອງຂອງພວກເຈົ້າເດີ ຂ້ອຍບອກແຕ່ວ່າຄວາມດີໃຫ້ເຈົ້າສ່ຳນັ້ນແລ້ວກໍພໍແລ້ວ. ຢ້ານຄົນມັກເຈົ້ານະ. ໂອ້ ມຸງໄຂ່ບໍ່ນະ? ໂອ້ ມຸງໄຂ່ໃຫຍ່ ອັນນີ້ຜົວ ອັນນີ້ເວົ້າ ຢ້ານມີຄົນມັກເຈົ້າ ມີຄົນລໍ້ລວງໄປນັ້ນນະ. ຂ້ອຍຖາມລາວແລ້ວ ລາວຍັງບໍ່ໄດ້ວ່າແນວໃດ. ລາວວ່າຟັງເບິ່ງກ່ອນ ແລ້ວອ້າຍຊິພາໄປນະ. ບໍ່ຍາກດອກລາວ. ຕັດ ອັນນີ້ຕັດພຸ້ນໂຕນະ ຊິພາໄປນີ້. ວັນໃດວ່າງໆ ແລ້ວຊິໂທຫາດອກລາວ. ເອີ. ລາວຮັບປາກແລ້ວ ລາວວ່າ ສົ່ງຂໍ້ຄວາມມາຫາຂ້ອຍແລ້ວ. ເດັກນ້ອຍເດ້ເວົ້າ. ຂ້ອຍຖາມລາວແລ້ວ ລາວຍັງບໍ່ໄດ້ວ່າແນວໃດ. ລາວວ່າຟັງເບິ່ງກ່ອນ. ຊິພາໄປປິ່ນໄປປົວ ຜົວເພິ່ນນັ້ນ ເນາະ. ຜູ້ບ່າວເພິ່ນນັ້ນ. ມື້ແລງໄປເອົາຫາທາງກ້ອງກ່ອນ ບໍ່ໄດ້ໄປຫຼາຍມື້ລະ. ກອງທີ 7 ກອງທີ 7 ບໍ່? ເອີ ກອງທີ 7 ກອງ 72 ນີ້ເນາະ. ວັນເສົາວັນອາທິດ ເພິ່ນພັກການກ່ອນເດີ. ກ່ອນເດີ ບອກເຈົ້າຂ້າງແນ່ໄດ້ນະພໍ່ໃຫຍ່. ເອົານີ້ລະ ເອີ ວັນພຸດຖວາຍແລ້ວນີ້ ເນາະ. ໂອ້ ຕູ້ບໍ່ໄດ້ເວົ້ານ້ອຍໆເດ້ນີ້. ຈົນເບິດຈຳພຽງນີ້ແຫຼະ ນີ້ເດ້ ອັນເພິ່ນກັບສ່ຽວເພິ່ນນັ້ນ. ເອີ ອີກຜູ້ໜຶ່ງໄດ້ຖາມຜູ້ສ່ຽວເພິ່ນໃສ່ເສື້ອຂາວນີ້ລະຕູ້. ຮະ? ເຈົ້າບໍ່ລົມກັບຜູ້ເສື້ອຂາວບໍ່ຊະ? ບໍ່ ຂ້ອຍບໍ່ໄດ້ລົມ ອັນນີ້ສ່ຽວເພິ່ນ. ເຈົ້າຄືບໍ່ລົມກັບລາວຊະ? ຢ້ານບໍ່ໄດ້ຜູ້ ຢ້ານບໍ່ໄດ້ສ່ຽວ ແລ້ວເອົາສ່ຽວຜູ້ນີ້ເປັນຫຍັງ? ມັນບໍ່ມີອັນນັ້ນ ບໍ່ມີເບີ ໂທລະສັບບໍ່? ເອົາ ເຈົ້າຄືບໍ່ຂໍນຳລາວຕູ້? ຮະ? ເຈົ້າຄືບໍ່ສົ່ງຂໍນຳລາວນະ? ໂອ້ຍ ຂໍລາວກໍບໍ່ໃຫ້ແລ້ວ ໃຫ້ຂ້ອຍປານນີ້ແຫຼະ. ເອົ້າ ລາວເພິ່ນຊິໄປໃຫ້ອັນນັ້ນ ເນາະ ເພິ່ນຊິໃຫ້ ບໍ່ແລ້ວ ບໍ່ເວົ້າ ເວົ້າບໍ່ໄດ້ ເຈົ້າກໍບອກວ່າ ອ້າວ ຄັນເຈົ້າ ຂ້ອຍອຸດສ່າຕັ້ງໃຈໃສ່ເຈົ້າ ເຈົ້າບໍ່ໃຫ້ຂ້ອຍກໍຂໍເບີໝູ່ເຈົ້າໄດ້ບໍ່? ເຈົ້າກໍວ່ານັ້ນໄປແຫຼະ ເນາະ. ເອີ ລອງເບິ່ງຕູ້ ໄດ້ບໍ່ຈັກ ລາວບໍ່ໃຫ້ເຈົ້າດອກ. ອັນເພິ່ນວ່າ ອັນຜູ້ຫົ່ມເສື້ອຂາວນີ້ນັ້ນ ອາຍຸແກ່ກວ່າເພິ່ນ. ແມ່ນໆ ເພິ່ນເປັນສ່ຽວກັນ ຊູຊີກັນຫັ້ນນະ. ເອີ ສ່ຽວກັນຫັ້ນ ລອງເບິ່ງແຫຼະວ່າ ໂຍກບໍ່ໄດ້ ບໍ່ໄດ້ສ່ຽວຜູ້ນີ້ກໍເອົາສ່ຽວຜູ້ນີ້ແຫຼະເນາະ. ແມ່ນແຫຼະພໍ່ໃຫຍ່ເອີຍ. ລາວກໍງາມພໍ່ໃຫຍ່ເອີຍ. ບໍ່ໄດ້ຜູ້ໜຶ່ງກໍເອົາຜູ້ໜຶ່ງແລ້ວ ເພິ່ນມີເອົາແລ້ວເດ້ ໄປຕັດຊ່ວງ. ເຫັນເບິ່ງໃນຮູບນີ້ ລາວລະບໍ່ງາມກວ່າເພິ່ນ ເນາະ. ອັນຜູ້ເສື້ອລາຍຫັ້ນບໍ່? ເບິ່ງດີໆ ຕູ້ ຈະເບິ່ງດີໆດູ. ຜູ້ເສື້ອຂາວນີ້ງາມເຮົາວ່າ. ຂ້ອຍຊິໂທໃສ່ເບິ່ງ. ເອີ ລອງໂທໃຫ້ລາວດູ. ຂ້ອຍຊິຂໍເບີອັນສາວນັ້ນ. ແມ່ນໆໆ ຂໍເບີສາວເສື້ອການແດ່ມື້ນີ້. ຈັກຊື່ລາວແນວໃດນະ? ບໍ່ຮູ້ນະ ຮູ້ແຕ່ວ່າເສື້ອຂາວສ່ຽວເຈົ້າວ່າ. ເບິ່ງ ເອົາໂລດ ເອົາໂລດ. ເຫັນບໍ່ພໍ່ໃຫຍ່? ຍັງຄົ້ນຢູ່. ບໍ່ ຍັງບໍ່ເຫັນ. ເອົ້າ ຫວ່າງກີ້ນີ້ເຈົ້າພັງຄືໄດ້ຊະ? ມັນຢູ່ຕ່ຳລຸ່ມໆຢູ່ໄດ໋. ບໍ່ແລະ ກໍມາຄິດເບິ່ງເນາະ ຄັນໂຕວ່າອັນແນວນັ້ນແຫຼະ ປະເທດ ອັນຄວາມຫຼົງໄຫຼນັ້ນ. ໂດຍ. ວ່າຊິເວົ້າແນວໃດຊັ້ນ ເວົ້າໄປຊະ. ຄັນວ່າອັນຂ້ອຍບໍ່ຄາແຕ່ມື້ນັ້ນ ກໍໄປແຕ່ກ່ອນພຸ້ນແລ້ວ ຫັ້ນກໍໄດ້ໄປແລ້ວເດ້ບັດນີ້ ເນາະ. ເນາະ ເອີ ອັນນີ້ວ່າ ແມ່ນແຫຼະພໍ່ຕູ້ເອີຍ. ອັນນີ້ເພິ່ນສັນຍາວ່າຈະຕົກລົງກັນເນາະ. ເອີ ກໍຕົກລົງກັນ. ເອີ ບັດເຖິງຮອດມື້ເຊົ້າແລ້ວເພິ່ນ ຄາມື້ນັ້ນ ບໍ່ໄດ້ໄປ ບໍ່ໄດ້ໄປບັດນີ້. ໂດຍ. ວ່າຕົວະເພິ່ນນັ້ນ. ເອີ ໂດຍ ເນາະ. ຂອງຂ້ອຍເດີ ເຂົາເຈົ້າໂທຫານະ. ບໍ່ ໄປໂທ ຖາມວ່າໄປປົວແລ້ວບໍ່ ຊັ້ນແຫຼະ. ໃຜໂທ? ເອົາໄປລົງລາວ ຢ້ານເຫັນນັ້ນເນັດເຮົາແຫຼະ ເຫັນນັ້ນບໍ່ຢາກຮັບຕິບັດນີ້. ດຽວໆໆ ຢ້ານຢູ່.